ການປະຢັດ ແມ່ນການເຄົາລົບນັບຖືຜົນການອອກແຮງງານຂອງຕົນ, ຄອບຄົວ ແລະ ຂອງສັງຄົມ, ທັງເຮັດໃຫ້ຕົນເອງ, ຄອບຄົວ ເກີດມີຄວາມອຸດົມສົມບູນ, ກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ການປະຢັດກໍເພື່ອເຮັດໃຫ້ຕົນເອງເກີດມີຄວາມຮັ່ງມີ ແລະ ມີຄວາມເຂັ້ມແຂງໃນສັງຄົມ. ການປະຢັດມັນໄດ້ສ້າງໃຫ້ຄົນເຮົາມີລະບຽບແບບແຜນໃນການດຳລົງຊີວິດທີ່ດີ, ທັງເປັນການຝຶກຝົນຕົນເອງໃຫ້ກາຍເປັນຄົນຮູ້ຈັກປະຢັດຕັ້ງແຕ່ນ້ອຍ ເພື່ອອະນາຄົດຕົນເອງ. ການໃຊ້ຈ່າຍຟຸມເຟືອຍທີ່ແລ່ນນຳສັງຄົມ, ເພີ້ຝັນນຳຍຸກນຳສະໄໝ ຈະເຮັດໃຫ້ເຮົາພົບກັບຄວາມລຳບາກ, ເຮັດໃຫ້ຊີວິດເສົ້າໝອງ ແລະ ບໍ່ມີຄວາມສຸກ. ສະນັ້ນແລ້ວ, ເຮົາຄວນປະພຶດຕົນເອງໃຫ້ເໝາະສົມກັບສະຖານະບົດບາດ, ໜ້າທີ່ ແລະ ລາຍໄດ້ຂອງຕົນເອງໃນຊີວິດປະຈຳວັນ. ບໍ່ຄວນເອົາຕົນເອງໄປປຽບທຽບກັບຄົນທີ່ເຂົາມີຖານະທີ່ດີກວ່າເຮົາ. ຈົ່ງພໍໃຈໃນສິ່ງທີ່ຕົນມີ ແລະ ດີໃຈໃນສິ່ງທີ່ຕົນດຳລົງຊີວິດຢູ່. ແລ້ວມັນຈະເຮັດໃຫ້ເຮົາມີຄວາມສຸກຕະຫຼອດໄປ.